ມື້ນີ້ລະແມ່ນເຮົາຈະມາຕໍ່ບົດຮຽນຂອງເຮົາ. ມື້ນີ້ເຮົາຈະມາຕົກແຕ່ງບົວປະຕູປ່ອງຢ້ຽມນຳກັນເນາະ. ການຕົກແຕ່ງປະຕູປ່ອງຢ້ຽມຢູ່ໃນຕົວໂປຣແກຣມ Revit ຕົວນີ້ກະງ່າຍໆນະ, ເຮົາຈະໃຊ້ໝວດໝູ່ Extrusion ຫຼືວ່າ Sweep ມາແຕ້ມໃສ່ໝົດເລີຍ. ມີແຕ່ເຮົາຈະມາຕົກແຕ່ງ, ມີແຕ່ພວກເຈົ້າກວດສອບວ່າບົວຂອງເຮົາມີການຕົກແຕ່ງໄປໝົດລະບໍ່ນະ, ບົວເສົາໂສ້ນີ້ນະ. ແລະ ເຮົາຈະມາຕົກແຕ່ງໃນບົວປະຕູປ່ອງຢ້ຽມຕົວນີ້, ມັນຈະມີຫຼາກຫຼາຍວິທີໃນການຕົກແຕ່ງ. ເຮົາຈະໄປຕົກແຕ່ງໃນໃສ່ Family ບໍ່ ຫຼືວ່າເຮົາຈະຕົກແຕ່ງຢູ່ໃນ 3D ນີ້ເລີຍ. ເຂົາຈະສອນທັງສອງວິທີເນາະ. ກ່ອນອື່ນລະແມ່ນເຮົາຈະມາເລີ່ມຕົກແຕ່ງຢູ່ທາງໜ້ານີ້ໄປເລີຍເດີ. ຕົກແຕ່ງທາງໜ້ານີ້ໄປເລີຍ. ເຮົາຈະເລີ່ມໄປແຕ້ມໃສ່ຈຸດນີ້ໄປເລີຍເນາະ. ເຮົາຈະຢູ່ໃນ 3D ນີ້ເລີຍ, ການຕົກແຕ່ງບົວປະຕູປ່ອງຢ້ຽມນີ້ນະ. ວິທີທີໜຶ່ງ ມີແຕ່ພວກເຈົ້າໄປທີ່ Architecture ແລ້ວໄປທີ່ Component ເລືອກໄປເປັນ Model in Place. ມັນກໍຍັງໃຊ້ໝວດໝູ່ Generic Model ຄືເກົ່ານະ. ຂ້ອຍຈະໃຊ້ໃນຈຸດນີ້, ເຂົ້າໄປທີ່ Generic Model ແລະ ກົດໂອເຄ ແລະ ປ່ຽນຊື່ຈຸດນີ້ນະ ໄປເປັນບົວປ່ອງຢ້ຽມກໍໄດ້ ຫຼືວ່າບົວປະຕູກໍໄດ້ນະ, ບົວປ່ອງຢ້ຽມ. ແລ້ວກົດໂອເຄ. ມາຮອດຈຸດນີ້ ແນະນຳໃຫ້ພວກເຈົ້າເປີດຢູ່ໃນກ່ອງຕົວນີ້ນະ ໄປເປັນຂາວດຳ. ຕິກເຂົ້າໄປແລ້ວ Hidden Line ມັນຈະເປັນຂາວດຳ ເພື່ອເຮົາຈະສັງເກດວົງກົບປະຕູປ່ອງຢ້ຽມງ່າຍນະ. ແລ້ວວິທີການແຕ້ມບົວປະຕູປ່ອງຢ້ຽມນີ້ເດ ເຮົາສາມາດໃຊ້ Extrusion ນີ້ບໍ່ ຫຼືວ່າ Sweep ນີ້ແຕ້ມກໍໄດ້. ເຂົາຈະສອນສອງຄຳສັ່ງຕົວນີ້. Extrusion ຕົວນີ້ນະແມ່ນໂຕທີ່ວ່າເຈົ້າຕ້ອງມີໜ້າພຽງໃດໜຶ່ງ ຄືກັບມື້ນັ້ນເຮົາແຕ້ມໂຕແຜ່ນເບຕົງຕົວນີ້ນະ. ມີແຕ່ພວກເຈົ້າໃຊ້ຄຳສັ່ງ Extrusion ນີ້ເລີຍ ແບບທີ່ເຂົາຈະໃຊ້ສີ່ຫຼ່ຽມອ້ອມໂຕນີ້ຊື່ໆນະ. ມີແຕ່ໄປຕິດໃສ່ Extrusion ຕົວນີ້ ຕິດເຂົ້າໄປເລີຍ. ແລ້ວຕໍ່ໄປເຮົາຕ້ອງໄດ້ໄປກຳນົດໜ້າພຽງວ່າເຈົ້າຈະແຕ້ມເປະໃສ່ຈຸດໃດ. ເຂົາຈະແຕ້ມໃສ່ຝາຕົວນີ້ເດເນາະ, ເປະໃສ່ຝາຕົວນີ້. ມີແຕ່ເຈົ້າໄປທີ່ Set ຕົວນີ້ Pick a Plane ແລ້ວໄປຕິດໃຫ້ໄດ້ໜ້າພຽງຝາຕົວນີ້. ຖ້າວ່າເຈົ້າບໍ່ແນ່ໃຈວ່າໄດ້ນະ ໝູນທີ່ 3D ຕົວນີ້ ແລ້ວໄປຕິດໃສ່ໜ້າພຽງແບບນີ້ ແລ້ວໄປກວດສອບເດ ກໍມີແຕ່ໄປທີ່ Show ຕົວນີ້ ແລ້ວມັນຈະມີໜ້າພຽງໃດໜຶ່ງໃຫ້ເຮົາແລ້ວ. ກັບຄືນໄປຕິດໃສ່ Show ຕົວນີ້ ແລ້ວຕິດໃສ່ຮູບດ້ານໜ້າແບບນີ້ ແລ້ວເຮົາຈຶ່ງທຳການໄປແຕ້ມບົວໃສ່ນະ. ໃຊ້ເສັ້ນລາຍຕົວນີ້ເລີຍ ແລ້ວເຮົາຈະເລີ່ມແຕ້ມໄປເລີຍນະ, ແຕ້ມອ້ອມໂຕປ່ອງຢ້ຽມຕົວນີ້ຊື່ໆ. ຫຼັງຈາກນັ້ນເຮົາຈະທຳການ Offset ວ່າບົວຕົວນີ້ເຈົ້າຈະໃຫ້ໄປໃຫຍ່ສ່ຳໃດ. ກໍມີແຕ່ໄປທີ່ Offset ຢູ່ເທິງນີ້, ມີແຕ່ຕິກເຂົ້າໄປ Offset. ຫຼັງຈາກນັ້ນເຈົ້າຈະໄປພິມຄ່າໃສ່ໃຫ້ມັນ Offset ໄປເທົ່າໃດນະ, ມີແຕ່ໄປຕິດໃສ່ຄ່າ Offset ຕົວນີ້ ໄປປະມານ 80 ແບບນີ້ນະ. ແລ້ວມີແຕ່ເອົາເມົາສ໌ໄປວາງໃສ່ແບບນີ້ ແລ້ວມີແຕ່ເຈົ້າກົດປຸ່ມ Tab ຢູ່ຄີບອດ Tab ປຸ່ມ Tab ນີ້ນະ ແລ້ວມັນຈະມີລູກສອນປິ່ນກັບແບບນີ້. ແລ້ວມີແຕ່ໄປວາງໃສ່ໃຫ້ມັນມີເສັ້ນຄັດອອກໄປນອກ ແລ້ວກົດປຸ່ມ Tab ມັນຈະທຳການ Tab ໄປໝົດເລີຍແບບນີ້ນະ. ມີແຕ່ຄລິກໃສ່ ມັນຈະອອກໄປນອກແບບນີ້. ແລ້ວເຮົາຈະທຳການໄປໃຊ້ເສັ້ນລາຍຕົວນີ້ໄປຕໍ່ໃສ່ສອງຈຸດນີ້ເດ. ແລະ ເຈົ້າຢາກໃຫ້ບົວຕົວນີ້ນະ ຫຍັບຈາກຝາຕົວນີ້ນະ ມາຈັກເຊັນ ກໍມີແຕ່ໄປທີ່ເບື້ອງຂອງ Property ແລ້ວຄ່າ Extrusion End ຕົວນີ້ປະມານ 50 ເຊັນ ປະມານ 5 ເຊັນຊື່ໆນະ ຂໍໂທດ ເຮົາຈະໃຊ້ປະມານ 5 ເຊັນແບບນີ້ ແລ້ວກົດໝາຍຖືກເດ ມັນຈະທຳການໄດ້ບົວສີ່ຫຼ່ຽມຕົວນີ້. ແລ້ວເຈົ້າຈະໄປປ່ຽນວັດສະດຸໃຫ້ມັນເລີຍ ມີແຕ່ຕິດໃສ່ແບບນີ້ ແລ້ວໄປທີ່ Material ຕົວນີ້. ການປ່ຽນວັດສະດຸກໍຄືເກົ່າ ມີແຕ່ຕິດເຂົ້າໄປໃນ ແລ້ວເຮົາຈະໄປໃຊ້ບົວເສົາໂສ້ຕົວນີ້ກໍໄດ້ ຫຼືວ່າໄປໃຊ້ສ້າງວັດສະດຸໃໝ່ໃຫ້ມັນເລີຍ Create New Material ແລະ ຄລິກຂວາໃສ່ມັນ ບົວປ່ອງຢ້ຽມນະ ບົວປ່ອງຢ້ຽມ. ແລ້ວກົດໄປທີ່ Appearance ຕົວນີ້ ແລ້ວໄປທີ່ Color ໄດ້ຕິດໃສ່ສີຂາວແບບນີ້ ເຈົ້າຈະໃຊ້ສີໃດກໍໄດ້ໝົດ. ແລ້ວໄປທີ່ກຣາຟິກ ແລ້ວຕິດໝາຍຖືກໃສ່ ແລ້ວກົດໂອເຄ ກໍມີແຕ່ຕິດໝາຍຖືກອອກໄປເລື້ອຍໆ ຈົນມາຮອດ 3D ຕົວນີ້. ນີ້ມັນຈະມີບົວຕົວນີ້ອອກມາແລ້ວ. ແລະ ນີ້ກໍຄືການໃຊ້ extrusion ນະ. ແລ້ວບັດນີ້ເຮົາຈະໄປຕົກແຕ່ງຕໍ່ເລີຍນະ ການຕົກແຕ່ງຕໍ່ໃນດ້ານໜ້ານີ້ເລີຍ. ນີ້ກໍຄືວິທີການໃຊ້ extrusion ເຈົ້າສາມາດ copy ນີ້ນະ ຕົວຢ່າງວ່າຢູ່ໃນຈຸດນີ້ນະ ເຈົ້າສາມາດ copy ໄປວາງໃສ່ແບບນີ້ໄດ້ເລີຍ ແຕ່ວ່າຂໍໃຫ້ມັນຢູ່ໜ້າພຽງດຽວກັນຈຶ່ງ copy ໄດ້ເດີນະ ເພາະວ່າມັນຢູ່ໜ້າພຽງທີ່ຕ່າງກັນແລ້ວນະ. ຖ້າວ່າເຈົ້າ copy ໄປ ຕ້ອງໄດ້ໄປ move ເຂົ້າໄປຫາ ແລະ ແນະນຳວ່າຕົວທີ່ເຈົ້າຢາກ copy ນະ ໃຫ້ມັນຢູ່ໜ້າພຽງດຽວກັນ ມັນຈະງ່າຍຂຶ້ນນະ. ກ່ອນທີ່ວ່າເຮົາຈະໄປແຕ້ມໃສ່ປະຕູ ຫຼືວ່າສອງຈຸດນີ້ນະ ແນະນຳໃຫ້ພວກເຈົ້າຕິດໃສ່ໂຕເສົາໂສ້ຕົວນີ້ ແລ້ວມີແຕ່ກົດໂຕ H ສອງເທື່ອ ໃຫ້ມັນຫາຍໄປ. ແປ້ນພິມຂອງເຮົາຕ້ອງເປັນອັງກິດ ກົດໂຕ H ສອງເທື່ອ ມັນຫາຍໄປແບບນີ້. ຈຸດນີ້ເດ ກົດໂຕ H ສອງເທື່ອໃຫ້ມັນຫາຍໄປ. ແຜ່ນຕົວນີ້ເດ H ສອງເທື່ອໃຫ້ມັນຫາຍໄປ ເພື່ອເຮົາຈະໄປເບິ່ງນີ້ງ່າຍເນາະ ແລະ ແຕ້ມໃສ່ງ່າຍ. ແລະ ຈຸດນີ້ນະ ບົວຕົວນີ້ມັນຈະບັງ ມີແຕ່ກົດໂຕ H ສອງເທື່ອໃຫ້ບົວຫາຍໄປຊື່ໆ. ແລະ ເຮົາຈະທຳການໄປຕົກແຕ່ງບົວໃສ່ໝົດ ແລະ ຈຶ່ງກັບຄືນເປີດອອກມາກໍໄດ້. ກົດໂຕ H ສອງເທື່ອ ຕິດໄປອີກ H ສອງເທື່ອ ມັນຫາຍໄປແບບນີ້ນະ. ແລ້ວມີແຕ່ກັບຄືນໄປເປີດຕົວນີ້ໄປເປັນ Hidden Line ເພື່ອທີ່ວ່າເຮົາເບິ່ງງ່າຍຕໍ່ແຕ່ລະເສັ້ນຕົວນີ້ນະ. ການແຕ້ມຈຸດນີ້ແດ່ ກໍມີແຕ່ກັບຄືນໄປທີ່ Architecture ແລະ ໄປທີ່ Component ເລືອກໄປເປັນ Model in Place ຄືເກົ່າ ຍັງຢູ່ໃນ Generic Model Generic Model ຕິດເຂົ້າໄປແລ້ວກົດໂອເຄ. ແລ້ວບັດນີ້ຂ້ອຍຈະສອນວິທີການໃຊ້ Sweep ແຕ້ມບັດນີ້ນະ. ການໃຊ້ Sweep ນີ້ເດ ກໍມີແຕ່ໄປທີ່ Sweep ຕົວນີ້ ແລະ ຕິດໃສ່ Sweep ແລະ ເຮົາຕ້ອງໄດ້ໄປກຳນົດໃສ່ໜ້າພຽງຄືເກົ່າ ຕິດໃສ່ໜ້າພຽງຕົວນີ້. ຂ້ອຍຈະໃຊ້ Sweep ແຕ້ມໃນຈຸດນີ້ເດີນະ ໃຫ້ພວກເຈົ້າເບິ່ງ ໃຫ້ເຮົາຮູ້ຫຼາກຫຼາຍວິທີ. ການແຕ້ມເດ ຖ້າບໍ່ມີປຸ່ມຕົວນີ້ນະ ແນະນຳໃຫ້ພວກເຈົ້າກົດ Control Z. Sweep ຕົວນີ້ເຮົາບໍ່ຈຳເປັນໄປ Z ເລີຍ Sweep ຕົວນີ້ນະ ມີແຕ່ພວກເຈົ້າໄປທີ່ Sketch Path ຕົວນີ້ເລີຍ ແລະ ທຳການໄປແຕ້ມໃສ່ເລີຍເນາະ. Sweep ຕົວນີ້ເຮົາບໍ່ໄດ້ກຳນົດໜ້າພຽງ. ໄປຮອດຈຸດນີ້ແລ້ວກໍມີແຕ່ວາງໃສ່. ຖ້າມັນອ້ອມເຂົ້າມາໃນ ມີແຕ່ແນະນຳໃຫ້ມັນຕິດໃສ່ວົງກົບຕົວນີ້ ຊົມໄປໃກ້ໆ ເພື່ອໄປກວດສອບນະ. ແລະ Sweep ຕົວນີ້ນະ ເຮົາຕ້ອງໄດ້ໄປແຕ້ມໂປຣໄຟລ໌ໃສ່ຈຸດນີ້ເດ້ ແມ່ນບໍ່ນະ? ມີແຕ່ກົດໝາຍຖືກອອກໄປ ແລ້ວຈຶ່ງໄປປິ່ນຮູບດ້ານຂ້າງຊ້າຍ ຫຼືວ່າຂ້າງຂວາກໍໄດ້ ຂ້າງຊ້າຍ ຫຼືວ່າຂ້າງຂວາເນາະ. ແລ້ວບັດນີ້ເຮົາຈະທຳການໄປແຕ້ມບົວຕົວນີ້ອອກໄປນອກແບບນີ້ໃສ່ເດ້ນະ ສີ່ຫຼ່ຽມ ຫຼືວ່າເຈົ້າຈະແຕ້ມງໍເທົ່າໃດກໍໄດ້. ມີແຕ່ຕິດໃສ່ບົວຕົວນີ້ ຫຼືວ່າໂປຣໄຟລ໌ຕົວນີ້ ແລ້ວໄປທີ່ Edit Profile ຕິດເຂົ້າໄປເລີຍ. ຈະໃຊ້ເສັ້ນລາຍຕົວນີ້ໄປແຕ້ມໃສ່ເນາະ ໄປ 80 ເຊັນ ແລະ ໄປ 50. ເຮົາຈະໃຊ້ບົວເທົ່າກັນກັບຕົວລຸ່ມນີ້ 50 ກົດ Enter ງໍກັບມາແບບນີ້ ແລ້ວທຳການໄປໃສ່ວັດສະດຸໃນຈຸດນີ້ກໍໄດ້. ຕິດເຂົ້າໄປແລ້ວ ເຮົາຈະໃຊ້ເປັນບົວປົ່ງຢ້ຽມແບບນີ້ເລີຍ. ໄປທີ່ກຣາຟິກຕົວນີ້ ເປັນສີຂາວແບບນີ້ແລ້ວ ມີແຕ່ກົດໂອເຄອອກໄປເລີຍ ແລະ ກົດໝາຍຖືກ. ກົດໝາຍຖືກອີກເທື່ອໜຶ່ງ ມັນຈະທຳການໄດ້ບົວອ້ອມຕົວນີ້ຄືກັບຕົວລຸ່ມນີ້. ຊັ້ນລະແມ່ນການຕົກແຕ່ງນີ້ນະ ເຈົ້າຈະໃຊ້ວິທີໃດກໍໄດ້ໝົດ. ເດ້ ໃຊ້ Sweep ກໍໄດ້ ໃຊ້ Extrusion ກໍໄດ້ເດ້. ມັນຈະມີບົວຕົວນີ້ອອກມາ ແລະ ບົວຕົວນີ້ເຈົ້າຢາກໃຫ້ມັນໃຫຍ່ມັນນ້ອຍສ່ຳໃດກໍໄດ້ໝົດນະ. ແລ້ວບັດນີ້ຂ້ອຍຈະທຳການໄປຕົກແຕ່ງຕໍ່ໃສ່ສອງຈຸດນີ້ເລີຍ. ດຽວພວກເຈົ້າຈະເປີດຊີດເບິ່ງໄປກ່ອນເດ້. ມັນຈະມີບົວຕົວນີ້ອອກມາ ຕິດໃສ່ຮູບດ້ານໜ້ານະ ແລ້ວກັບຄືນໄປຕິດໃສ່ຈຸດນີ້ນະ ໄປເປັນ Hidden Line ແລະ ເຮົາທຳການໄປແຕ້ມໃສ່ສອງປ່ອງຕົວນີ້. ຂ້ອຍຈະໃຊ້ Extrusion ເລີຍນະ ຫຼືວ່າໄປທີ່ລະດັບພື້ນຊັ້ນສອງ ລອງກວດສອບເບິ່ງວ່າມັນຈະຢູ່ເຊັນເຕີແລ້ວບໍ່. ຢູ່ແລ້ວນະ ໄປທີ່ 3D ນີ້ຄືເກົ່າ. ຢູ່ໃນຮູບດ້ານໜ້າໂຕນີ້ ໄດ້ໄປທີ່ Architecture Component Model in Place ເລືອກໄປເປັນ Generic Model ຄືເກົ່າ ແລ້ວກົດໂອເຄ ແລ້ວມີແຕ່ກົດໂອເຄເຂົ້າໄປຕື່ມເລີຍ. ໃນຈຸດນີ້ນະ ເຂົາຈະໃຊ້ Extrusion ແຕ້ມ ຕິກເຂົ້າໄປ Extrusion. ຫຼັງຈາກນັ້ນໄປທີ່ Set ນີ້ກ່ອນ Pick a Plane ເຈົ້າຈະໃຊ້ວິທີ Sweep ຫຼືວ່າໃຊ້ Extrusion ກໍໄດ້ໝົດ. ໂຕນີ້ນະ ເຈົ້າຕ້ອງທຳການໄປຮອດຈຸດນີ້ແລ້ວວາງໃສ່ ແລະ ໄປແຕ້ມເສັ້ນໂຕນີ້ ໄປຮອດຈຸດນີ້ວາງໃສ່. ເຮົາຕ້ອງໄດ້ໄປໃຊ້ເສັ້ນໂຄ້ງໂຕນີ້ມາແຕ້ມໃສ່ ຕິດໃສ່ໂຄ້ງໂຕນີ້ ແລະ ໄປຕິດໃສ່ຈຸດນີ້ ໄປຫາຈຸດນີ້ ແລ້ວເຈົ້າຈຶ່ງໂຄ້ງເສັ້ນໂຕນີ້ໃສ່. ແລ້ວໄປທີ່ Offset ມັນຍັງຈື່ຄ່າເມື່ອກີ້ ມີແຕ່ເອົາເມົາສ໌ໄປວາງໃສ່ ແລ້ວກົດແທັບ ທຳການຕິດໃສ່ ແລະ ຫຼັງຈາກນັ້ນ ໄປຕໍ່ໃສ່ແບບນີ້ນະ. ແລ້ວໂຕນີ້ເດ ຂ້ອຍກໍແຕ້ມໃສ່ຄືກັນ ແຕ້ມເສັ້ນລາຍໃສ່ເລີຍ. ແລະ ມີແຕ່ໃຊ້ເສັ້ນໂຄ້ງໂຕນີ້ ແບບນີ້ນະ ແລະ ມີແຕ່ໄປທີ່ Offset ຄືເກົ່າ ກົດແທັບ ວາງໃສ່ແບບນີ້. ຖ້າວ່າເຈົ້າກົດແທັບບໍ່ໄດ້ນະ ຕົວຢ່າງ Control Z ເຈົ້າກົດແທັບບໍ່ໄດ້ ແນະນຳໃຫ້ພວກເຈົ້າໄປວາງໃສ່ເສັ້ນໂຕໃດໂຕໜຶ່ງກ່ອນ ແລ້ວອອກໄປແບບນີ້ ແລ້ວກົດ Control Z ແລ້ວຈຶ່ງກັບຄືນໄປວາງໃສ່ ແລ້ວກົດແທັບ ມັນຈະໄດ້ແບບນີ້ເນາະ ໃຊ້ເສັ້ນລາຍໄປຕໍ່ໃສ່. ແລ້ວທຳການໄປໃສ່ວັດສະດຸໃໝ່ໃຫ້ສອງຈຸດນີ້ເລີຍນະ ມີແຕ່ໄປທີ່ By Category ໂຕນີ້ ແລະ ມີແຕ່ໃຊ້ບົວປ່ອງຢ້ຽມນີ້ໄປເລີຍ ກົດໂອເຄໄປ ແລ້ວກົດໝາຍຖືກອອກໄປຕື່ມ ແລ້ວມັນຈະໄດ້ທຳການໃຫ້ບົວໂຕນີ້ອອກມາ ແລະ ການແຕ້ມບົວໂຕນີ້ກໍຄືດຽວແບບນີ້ເລີຍ. ແລ້ວເຮົາຈະໃຊ້ວິທີທີ່ວ່າ Extrusion ໄປແຕ້ມບົວ ວິທີໃດກໍແຕ້ມໄດ້ໝົດເນາະ. ແລ້ວບັດນີ້ນະ ໂຕປະຕູນີ້ເດ ຂ້ອຍກໍຈະແຕ້ມຄືກັນ ມີແຕ່ພວກເຈົ້າໄປທີ່ Architecture ເລືອກໄປເປັນ Component ແລ້ວເລືອກໄປເປັນ Model in Place ຄືເກົ່າ Generic Model ນະ ໂຕ G Generic Model ຕິດເຂົ້າໄປແລ້ວກົດໂອເຄ. ຂ້ອຍຈະຂຽນໃສ່ວ່າບົວ ບົວປະຕູ ແລ້ວກົດໂອເຄຕໍ່ໄປ ໃຊ້ Extrusion ຄືເກົ່າ ຫຼືວ່າພວກເຈົ້າຈະໃຊ້ Sweep ກໍໄດ້ Extrusion ຫຼັງຈາກນັ້ນໃຊ້ສີ່ຫຼ່ຽມນີ້ເລີຍກໍໄດ້ ໃຊ້ສີ່ຫຼ່ຽມໂຕນີ້ ແລະ ທຳການລຶບເສັ້ນນີ້ອອກ ແລະ ໄປທີ່ Offset ເອົາເມົາສ໌ໄປວາງໃສ່ ກົດປຸ່ມແທັບ ຕິດໃສ່ແບບນີ້ ແລ້ວໄປຕໍ່ໃສ່ສອງຈຸດນີ້ນະ ແລ້ວມັນຍັງຈື່ຄ່າໂຕນີ້ໄປເລີຍ ບົວໂຕນີ້ນະ ໃຊ້ບົວປ່ອງຢ້ຽມໂຕນີ້ໄປ ເພາະວ່າເຮົາຈະໃຊ້ສີຂາວຄືກັນ ກົດໝາຍຖືກອອກໄປ ແລະ ຕອນນີ້ນະ ພວກເຈົ້າຢາກໃຫ້ບົວກັບເສົາສູງນີ້ກັບມາ ມີແຕ່ກົດໂຕ H ກັບໂຕ R ເລີຍ ໃຫ້ບົວໂຕນີ້ກັບມາ. ແລະ ແປ້ນພິມຂອງເຮົາຕ້ອງເປັນອັງກິດ H R ເລີຍ ມັນຈະກັບມາແບບນີ້ເລີຍ. ພວກເມື່ອກີ້ເຮົາຫາຍອອກໄປນະ ມັນຈະກັບມາ. ແລ້ວການຕົກແຕ່ງບົວເສົາໂສ້ ບົວໂຕນີ້ກໍມີແຕ່ປະມານນີ້ແຫຼະເນາະ. ໄປເບິ່ງເຮືອນຂອງເຮົາວ່າມີການຕົກແຕ່ງແບບໃດ. ໂຕນີ້ຈະປິດອອກໄປ ເຮືອນໄຊສອນໂຕນີ້ ແລະ ຢູ່ທາງໜ້າໂຕນີ້ຈະທຳການແຕ້ມແບບນີ້ນະ ແລະ ມັນຈະບໍ່ມີບົວຊື່ໆນະ ແລະ ຈະທຳການທີ່ວ່າຕົກແຕ່ງແບບນີ້ເຂົ້າໄປຕື່ມ ມີແຕ່ພວກເຈົ້າໄປແຕ້ມຕາມເລີຍເນາະ. ແລະ ຕອນນີ້ນະ ເຂົາຈະແຕ້ມບົວແບບນີ້ໃສ່ ຖ້າວ່າພວກເຈົ້າບໍ່ມັກບົວກໍມີແຕ່ລຶບບົວອອກໄປກໍໄດ້ ແລະ ເຂົາຈະທຳການໄປແຕ້ມລາຍຫີນໃສ່ຈຸດນີ້ກ່ອນນະ. ໃຫ້ເຮົາຕົກແຕ່ງຢູ່ດ້ານໜ້ານີ້ໝົດກ່ອນ ແລ້ວຈຶ່ງໄປທີ່ຂ້າງຊ້າຍຂ້າງຂວານະ. ມີແຕ່ຢູ່ 3D ນີ້ເລີຍ ໄດ້ຕິດໃສ່ຟອນໂຕນີ້ຄືເກົ່າ ແລ້ວໄປທີ່ Architecture ແລ້ວໄປທີ່ Component Model in Place ແລະ ມີແຕ່ກັບຄືນໄປ Generic Model ຄືເກົ່ານະ. ຕິດ Generic Model ແລະ ກົດໂອເຄ ແລະ ໂຕນີ້ນະ ເຂົາຈະ ຂຽນໃສ່ວ່າລາຍຫີນອ່ອນໃສ່ມັນ ຫຼືວ່າຫີນອ່ອນໃສ່ກໍໄດ້ ຫີນອ່ອນ ແລ້ວກົດໂອເຄ. ແລ້ວມີແຕ່ເຮົາໄປທີ່ extrusion ນີ້ເລີຍ ທຳການໄປທີ່ set pick a plane ໄປວາງໃສ່ໜ້າພຽງໂຕນີ້ ທຳການໃຊ້ສີ່ຫຼ່ຽມນີ້ມາແຕ້ມໃສ່ເລີຍ ສີ່ຫຼ່ຽມຈຸດນີ້ໄປຫາຈຸດນີ້. ຫຼັງຈາກນັ້ນໄປໃຊ້ເສັ້ນລາຍໂຕນີ້ມາຕໍ່ໃສ່ ແບບນີ້ ແລະ ເສັ້ນໂຕນີ້ຕ້ອງໄດ້ທຳການໄປຕັດ ກໍມີແຕ່ໄປທີ່ຄຳສັ່ງ split ໂຕນີ້ split ໂຕນີ້ກໍແມ່ນຕັດນະ ມີແຕ່ຕິດເຂົ້າໄປໃນແລ້ວໄປຕັດ. ຫຼັງຈາກນັ້ນໄປໃຊ້ຄຳສັ່ງຕໍ່ trim ໂຕນີ້ຕິດໃສ່ ຈັບຈຸດນີ້ ແບບນີ້ເນາະ ແລະ ໂຕທີ່ວ່າໃຫ້ມັນຍື່ນອອກມາຈາກໜ້າພຽງໂຕນີ້ມານະ ແນະນຳໃຫ້ໃຊ້ນ້ອຍໆໂລດ ໂຕນີ້ນະ ໃຊ້ປະມານ 15 ຊື່ໆເນາະ 15 ຫຼືວ່າ 1.5 ມິນຊື່ໆ ແລ້ວມີແຕ່ທຳການໄປໃສ່ texture ໃຫ້ມັນນະ ມີແຕ່ພວກເຈົ້າໄປທີ່ material ໂຕນີ້ ຕິດເຂົ້າໄປໃນເລີຍ. ມາຮອດຈຸດນີ້ນະ ໃຫ້ພວກເຈົ້າໄປ copy ຈາກປະໄທໂບກຝາໂຕນີ້ມາ ມີແຕ່ພວກເຈົ້າໄປເສີດຢູ່ໃນນີ້ເນາະ ຖ້າວ່າບໍ່ເຫັນນະ ໄປເສີດປະໄທໂບກຝາຢູ່ເທິງນີ້ ປະໄທ ເຈົ້າພິມປະໄທແລ້ວມັນຈະອອກມາແບບນີ້ ມີແຕ່ພວກເຈົ້າໄປຕິດໃສ່ແບບນີ້ ຕິດໃສ່ແລ້ວຄລິກຂວາ ເລືອກໄປເປັນ duplicate material ມັນຈະອອກມາໂຕໜຶ່ງ ມີແຕ່ rename ໃສ່ເລີຍ ຫີນອ່ອນ ຫີນອ່ອນແບບນີ້ ແລ້ວມີແຕ່ໄປທີ່ appearance appearance ໂຕນີ້ ແລ້ວໄປທີ່ concrete ໂຕນີ້ນະ ພວກເຈົ້າຕິດໃສ່ຕົວໜັງສືນີ້ເລີຍ ມັນຈະທຳການໄປເລືອກ texture ນະ. ການເລືອກ texture ໂຕນີ້ ພວກເຈົ້າມີແຕ່ເລືອກໄປວ່າມັກຕົວໃດ ມັນຈະມີຫຼາກຫຼາຍຕົວໃຫ້ເຮົາເລືອກນະ. ແລະ ຕົວຢ່າງວ່າຂ້ອຍຈະໃຊ້ເປັນຕົວໃດ ມັນຈະມີຫຼາກຫຼາຍເດ້ ພວກເຈົ້າສາມາດເລືອກໄດ້ຕາມໃຈ. ຢູ່ເທິງໂຕນີ້ ຂ້ອຍຈະມັກເປັນຕົວນີ້ເນາະ ຕົວຢ່າງຂ້ອຍຈະຕິດເປັນຕົວນີ້ ຕິດໃສ່ແບບນີ້ ແລ້ວກົດ open ພວກເຈົ້າຈະໃຊ້ຕົວໃດກໍໄດ້ໝົດເດີມນະ. ໄປທີ່ກຣາຟິກ ແລ້ວຕິດໝາຍຖືກໃສ່ຈຸດນີ້ ແລ້ວກົດໂອເຄ ແລ້ວມີແຕ່ກົດໂອເຄອອກໄປຕື່ມ ກົດໝາຍຖືກ. ຕອນນີ້ນະ ເຈົ້າສາມາດໄປເປີດໃນຈຸດນີ້ ໄປເປັນຊີດ ຫຼືວ່າໄປເປີດໄປເປັນເລສຕິກ ມັນຈະທຳການເປີດ texture ຕົວນີ້ອອກມາ. ແຕ່ວ່າໂໝດນີ້ນະ ມັນຈະໜັກໜ້ອຍໜຶ່ງເດ້ ມັນຈະເປັນແບບນີ້. ຕົວຢ່າງເຮົາຈະໃຊ້ເປັນແບບນີ້ນະ. ແລະ ບັດນີ້ເຮົາຈະໄປຕົກແຕ່ງໃນຈຸດນີ້ ກໍຄືກັນເລີຍນະ. ມີແຕ່ພວກເຈົ້າເຂົ້າໄປທີ່ຮູບດ້ານໜ້ານີ້ເລີຍເນາະ ແລະ ເປີດໄປເປັນ hidden line ແລະ ເຮົາຈະທຳການໄປຕົກແຕ່ງໃນຈຸດນີ້ ກໍມີແຕ່ໄປທີ່ architecture ຄືເກົ່ານະ ໃຊ້ຄຳສັ່ງຄືເກົ່າ component model in place ເລືອກໄປເປັນ generic model ຄືເກົ່າ ຕິດເຂົ້າໄປ. ເຈົ້າຈະຕັ້ງຊື່ໃສ່ຈຸດນີ້ແນວໃດກໍໄດ້ ແຕ່ຂ້ອຍຈະກົດໄປເລີຍ ກົດໂອເຄໄປເລີຍນະ. ແລະ ບັດນີ້ໄປທີ່ extrusion ຄືເກົ່າ ໄປທີ່ set pick a plane ໄປວາງໃຫ້ໄດ້ໜ້າພຽງຂອງຝາຈຸດນີ້ ແລ້ວມີແຕ່ລືມທຳການໃຊ້ສີ່ຫຼ່ຽມນີ້ແຕ້ມໃສ່ກ່ອນ ໃຫ້ມັນມີບົວເຂົ້າໄປກ່ອນ. ແຕ້ມຊື່ແບບນີ້ ເພື່ອວ່າເຮົາແນມເຂົ້າມາແລ້ວເຫັນນະ. ແລ້ວເຮົາຈະທຳການແຕ້ມບົວສີ່ຫຼ່ຽມແບບນີ້ໃສ່ກ່ອນນະ ຄືກັບຮູບຕົວນີ້ເດ້. ມີບົວຕົວນີ້ກ່ອນ ແລ້ວຈຶ່ງໄປທີ່ offset ໃຫ້ມັນໄປ 80 ເຊັນ ກົດແທັບ ຕິດໃສ່ ແລ້ວກົດໝາຍຖືກ ແລ້ວຄວາມໜາຂອງມັນເຂົາຈະໃຊ້ເປັນ 50 ກ່ອນນະ. ແລະ ຈຸດນີ້ນະ ໄປປ່ຽນວັດສະດຸໃຫ້ມັນ ເຂົາຈະໃຊ້ເປັນບົວເສົາໂສ້ກ່ອນ ຫຼືວ່າບົວປ່ອງຢ້ຽມນີ້ແຫຼະເນາະ ຈະໃຊ້ບົວຕົວໃດກໍໄດ້ ໃຊ້ວັດສະດຸຄືກັນ ບົວແບບນີ້ໃສ່ ແລ້ວມັນຈະອອກມານະ ເຮົາຈະໃຊ້ເປັນບົວເສົາໂສ້ ຫຼືວ່າບົວປ່ອງຢ້ຽມແບບນີ້ນະ ແລ້ວມີແຕ່ກົດໝາຍຖືກ ແລ້ວກົດໝາຍຖືກອອກໄປ. ທຳອິດແມ່ນເຮົາແຕ້ມໃຫ້ໄດ້ສີ່ຫຼ່ຽມຕົວນີ້ກ່ອນເນາະ ແລ້ວເຮົາຈຶ່ງໄປຕົກແຕ່ງຕົວນີ້ໃສ່ນະ ແລະ ມີແຕ່ຢູ່ຮູບດ້ານໜ້ານີ້ຄືເກົ່ານີ້ແຫຼະ ກໍມີແຕ່ໄປທີ່ Architecture ນະ ແລ້ວໄປທີ່ Component Model in Place ຄືເກົ່າ Generic Model ຄືເກົ່າ ພວກບົວນີ້ນະ ຫຼືວ່າເຮົາຈະໃຊ້ເປັນໝວດໝູ່ຂອງຝາກໍໄດ້ ຈຸດນີ້ນະ ໃຊ້ເປັນ Generic Model ຄືເກົ່າເລີຍ Generic Model ກົດໂອເຄເຂົ້າໄປ. ມີແຕ່ພວກເຈົ້າຢາກຕັ້ງຊື່ກໍມີແຕ່ຕັ້ງຊື່ໃສ່ເລີຍ ຕົວຢ່າງວ່າ ຫີນອ່ອນກໍໄດ້ ຄືກັບເມື່ອກີ້ເລີຍນະ ຫີນອ່ອນ 01 ນະ ແລ້ວກົດໂອເຄ ກັບຄືນໄປທີ່ Extrusion ຄືເກົ່າ ແລ້ວກົດ Set Pick a Plane ໄປວາງໃຫ້ໄດ້ໜ້າພຽງ. ຫຼັງຈາກນັ້ນມີແຕ່ໃຊ້ສີ່ຫຼ່ຽມຕົວນີ້ ແຕ້ມໃສ່ແບບນີ້ ແລະ ຫີນອ່ອນຕົວນີ້ຍັງຈື່ແບບນີ້ນະ ມີແຕ່ໃຊ້ໄປເລີຍ ກົດໝາຍຖືກອອກໄປ ແລະ ຄວາມໜາຕົວນີ້ນະ ມັນກໍຍັງຈື່ຄືເກົ່າ ມີແຕ່ກົດໝາຍຖືກອອກໄປຕື່ມ. ແລະ ເວລານີ້ເຮົາຈະທຳການຕົກແຕ່ງແບບນີ້ໝົດແລ້ວ ໄປເປີດ Shade ເບິ່ງ ແລ້ວມັນຈະທຳການປ່ຽນສີໜ້ອຍໜຶ່ງບັດນີ້ນະ. ເຈົ້າສາມາດເປີດ Restrict ເບິ່ງໄດ້ ແລະ ມັນຈະທຳການມີລາຍຫີນອ່ອນຕົວນີ້ແລ້ວນະ ຊູມໄປໃກ້ໆເບິ່ງເດ້. ໃນການຕົກແຕ່ງກໍຊິປະມານນີ້ແຫຼະເນາະ ຮູບດ້ານໜ້ານີ້ນະ ເຮົາຈະໃຊ້ເປັນແບບນີ້ໄປກ່ອນ. ແລະ ສອງຈຸດນີ້ເດ ເຮົາຈະໄປໂບກໃສ່ນະ ວິທີການໂບກເດ ກໍມີແຕ່ຢູ່ຮູບດ້ານໜ້ານີ້ເລີຍນະ ເຮົາຈະໄປໂບກໃສ່ໃຫ້ມັນງາມ ມີແຕ່ໄປທີ່ Architecture Component ນີ້ຄືເກົ່າ Model in Place ເລືອກໄປເປັນ Generic Model ຕິດໃສ່ແລ້ວກົດໂອເຄ ແລະ ຊື່ຕົວນີ້ນະ ມີແຕ່ພວກເຈົ້າພິມໃສ່ໂລດ ຖ້າວ່າຢາກໃຊ້ຊື່ຕົວໃດ ແຕ່ຂ້ອຍກົດໂອເຄໄປເລີຍ. ກໍມີແຕ່ Extrusion ຄືເກົ່າ ໄປທີ່ Set Pick a Plane ໄປຈັບໃຫ້ໄດ້ໜ້າພຽງທີ່ວ່າເຈົ້າຈະຕ້ອງການແຕ້ມໃສ່. ແນະນຳໃຫ້ເປີດໄປເປັນ Hidden Line ເນາະ ແລະ ໃຊ້ເສັ້ນລາຍຕົວນີ້ໄປແຕ້ມໃສ່ເລີຍ ຊູມໄປໃກ້ໆໂລດ. ກໍໃຊ້ຄຳສັ່ງໂຕດຽວກັນມາແຕ້ມໃສ່ນະ. ຈຸດນີ້ແນະນຳໃຫ້ປ່ຽນໄປເປັນເສັ້ນໂຄ້ງເນາະ ໃນວາງໃສ່ແບບນີ້. ແລ້ວຫີນອ່ອນຕົວນີ້ນະ ເຂົາຈະປ່ຽນ ບໍ່ແມ່ນຫີນອ່ອນແລ້ວ ຈຸດນີ້ນະ ເຂົາຈະປ່ຽນໄປເປັນປັດທາຍໂບກເນາະ. ມີແຕ່ພວກເຈົ້າໄປເລື່ອນປ່ຽນຈາກຈຸດນີ້ ເສີດຫາເນາະ ເສີດຫາປັດທາຍ ປັດທາຍຈະອອກມາ ມີແຕ່ເລືອກໄປເປັນປັດທາຍໂບກຝາເນາະ. ຈຸດນີ້ປັດທາຍໂບກຝາເສົາຕົວນີ້ຕິດເຂົ້າໄປຕື່ມ ແລ້ວກົດໂອເຄ ແລ້ວທຳການກົດໝາຍຖືກ. ແລະ ຈຸດນີ້ນະ ມັນກໍແມ່ນໜ້າພຽງດຽວກັນນະ ມີແຕ່ພວກເຈົ້າຕິດໃສ່ໂລດ. ແຕ້ມບາດດຽວເລີຍເນາະ ສອງຈຸດນີ້ນະ ມີແຕ່ກົດໝາຍຖືກອອກໄປ ນີ້ ມັນຈະທຳການໂບກແບບນີ້ເນາະ ໃຫ້ມັນໂບກແບບນີ້ເລີຍ ແລະ ມີແຕ່ກົດເປີດຕົວນີ້ນະ ໄປເປັນ Shade ແບບນີ້ ນີ້ ມັນຈະທຳການໂບກໃສ່ ແລະ ສອງຈຸດນີ້ນະ ມີແຕ່ພວກເຈົ້າໄປໂບກໃສ່ເນາະ ມັນກໍຈະໃຊ້ຄຳສັ່ງ Extrusion ເບື້ອງນີ້ກໍມີແຕ່ໃຊ້ Extrusion ແບບນີ້ນະ. ແລະ ບັດນີ້ປະຕູປ່ອງຢ້ຽມຕົວນີ້ເດ ເຮົາຈະໄປຕົກແຕ່ງໃສ່. ພວກເຈົ້າຈະໃຊ້ວິທີທີ່ວ່າຕົກແຕ່ງຢູ່ໃນ 3D ນີ້ກໍໄດ້ ແຕ່ວ່າປະຕູປ່ອງຢ້ຽມຕົວນີ້ນະ ຂ້ອຍໄດ້ທຳການແຕ້ມບົວໃສ່ Family ຂອງມັນແລ້ວ ຂ້ອຍຈະພາພວກເຈົ້າວິທີການໄປໃສ່ບົວຢູ່ໃນ Family ນະ ຫຼືວ່າໄປລຶບບົວຕົວນີ້ອອກໄປເນາະ. ມີແຕ່ພວກເຈົ້າໄປຕິດໃສ່ປ່ອງຢ້ຽມຕົວນີ້ ແລ້ວໄປ Edit Family ຕິດເຂົ້າໄປ Edit Family ໃນມາຮອດຈຸດນີ້ນະ ເຂົາຈະທຳການແຕ້ມບົວແບບນີ້ໃສ່ໝົດແລ້ວ. ຕົວຢ່າງເຂົາຈະລຶບອອກໄປ ມີແຕ່ຕິດໃສ່ແລ້ວລຶບອອກ ແລ້ວມີແຕ່ໂຫຼດໄປໃຊ້ ຕິດເຂົ້າໄປ ແລ້ວມີແຕ່ກົດ No ໄປເລີຍ ຕິດໃສ່ No. ແລ້ວຈຸດນີ້ນະ ເລືອກໄປເປັນ Override the Existing ຕົວທີສອງນີ້ ຕິດເຂົ້າໄປ ແລ້ວມັນຈະທຳການເອົາບົວນີ້ອອກໄປໝົດ ແລະ ເຈົ້າຈຶ່ງທຳການແຕ້ມ Extrusion ໃສ່ແຕ່ລະຈຸດ ແຕ່ລະຈຸດ ແບບນີ້. ການໃຊ້ Extrusion ຕົວນີ້ມັນຈະໄປເທື່ອລະໂຕ ເທື່ອລະໂຕຊື່ໆເດີ້. ແລະ ຈຸດນີ້ນະ ຖ້າວ່າເຈົ້າມີການໃຊ້ປ່ອງຢ້ຽມຫຼາຍໂຕທີ່ຄືກັນແບບນີ້ ແນະນຳໃຫ້ວິທີທີ່ໄວທີ່ສຸດກໍມີແຕ່ພວກເຈົ້າໄປແຕ້ມໃສ່ Family ໂຕນີ້ເລີຍນະ ມີແຕ່ຕິດເຂົ້າໄປ ແລ້ວ Edit Family ຫຼັງຈາກນັ້ນໄປທີ່ extrusion ຕົວນີ້ ແລະ ທຳການໄປແຕ້ມເປະໃສ່ປະຕູ ຫຼືວ່າປ່ອງຢ້ຽມນີ້ກ່ອນ ແລ້ວຈຶ່ງໂຫຼດເຂົ້າໄປໃຊ້ງານ ແລ້ວມັນຈະໄວຂຶ້ນ. ໄປທີ່ extrusion ຂອງ elevation ຕົວນີ້ ແລ້ວໄປທີ່ extrusion ນີ້ເລີຍ ແລະ ເລືອກມາເປັນເຊັດ. ຄຳສັ່ງຕົວນີ້ກໍຄືກັບເມື່ອກີ້ເຮົາໄປແຕ້ມທົ່ວໄປເນາະ ໃຊ້ສີ່ຫຼ່ຽມນີ້ແຕ້ມໃສ່. ຫຼັງຈາກນັ້ນໄປທີ່ offset ຕົວນີ້ ແລ້ວຄ່າຍັງຈື່ຄືກັບເມື່ອກີ້ເລີຍ ມີແຕ່ໄປວາງໃສ່ແບບນີ້ ແລ້ວກົດ tab ວາງໃສ່ ແລ້ວມີແຕ່ອອກຄຳສັ່ງເນາະ. ບົວຕົວນີ້ຂ້ອຍຕ້ອງການໃຫ້ມັນອອກມາປະມານ 50 ມິນແບບນີ້ ແລ້ວໄປໃສ່ວັດສະດຸໃຫ້ມັນເລີຍ. ໄປທີ່ material ແລະ ໄປ category ແລ້ວຂ້ອຍຈະທຳການໄປສ້າງວັດສະດຸໃໝ່ໃຫ້ມັນ create new material ແລະ ຄລິກຂວາໃສ່ມັນ rename ບົວປ່ອງຢ້ຽມ ບັດນີ້ນະ ບົວປ່ອງຢ້ຽມ ແລ້ວກົດໄປທີ່ appearance ຕົວນີ້ ເລືອກສີ ຂ້ອຍຈະເລືອກເປັນສີຂາວແບບນີ້ ແລ້ວກົດໂອເຄ ແລ້ວກັບຄືນໄປທີ່ກຣາຟິກ ແລ້ວຕິດໝາຍຖືກໃສ່ ແລ້ວກົດໂອເຄ ແລ້ວທຳການຕິດໝາຍຖືກໃສ່ແບບນີ້ ແລະ ເບິ່ງທີ່ວິວໜຶ່ງຕົວນີ້ເດ້ ມັນຈະມີບົວຕົວນີ້ອອກມາ ແລ້ວທຳການໂຫຼດໄປໃຊ້ ແລະ ທຸກປ່ອງຢ້ຽມທີ່ວ່າເປັນຕະກູນດຽວກັນແບບນີ້ນະ ມັນຈະໄດ້ໝົດແລ້ວນະ. ໂຫຼດໄປໃຊ້ເລີຍ ມີແຕ່ກົດ no ໄປເລີຍເນາະ. ແນະນຳໃຫ້ override ຕົວນີ້ ແລ້ວມັນຈະທຳການມີບົວໄປໃສ່ແຕ່ລະໂຕນີ້ໝົດນະ. ໃນໂຕທີ່ວ່າເປັນຄືດຽວນະ ມັນຈະມີໝົດນະ. ແລະ ຈຸດນີ້ເດ ແນະນຳໃຫ້ພວກເຈົ້ານະ ໂຕປະຕູນີ້ ຖ້າວ່າເຈົ້າມີການໃຊ້ຫຼາກຫຼາຍ ໃຊ້ຫ້ອງນອນນີ້ ແນະນຳວ່າບໍ່ຕ້ອງໃຊ້ວິທີທີ່ວ່າໄປ edit family ເດີ ເຮົາຈະໃຊ້ວິທີ extrusion ນະ. ແລະ ປ່ອງຢ້ຽມຕົວນີ້ກໍຄືກັນ ເຮົາຈະໃຊ້ວິທີທີ່ໄປແຕ້ມໃສ່ family ເລີຍ ເພາະວ່າເຮົາຈະໃຊ້ຫຼາກຫຼາຍຕົວເດ້ ມັນຈະໄວຂຶ້ນນະ. ມີແຕ່ຕິກເຂົ້າໄປແລ້ວ edit family ຈະເຂົ້າມາໃນໂໝດນີ້ເລີຍ ແລະ ເຈົ້າທຳການຕິດໃສ່ບົວຕົວນີ້ນະ ແລະ ລຶບອອກໄປແລ້ວແຕ້ມຕົວໃໝ່ໃສ່ກໍໄດ້ເນາະ. ມີແຕ່ໄປທີ່ extrusion ຕົວນີ້ ແລະ ບົວຕົວນີ້ຂ້ອຍຈະໃຫ້ມັນອອກມາ 50 ເຊັນ. ແລະ ວິທີການແປງບົວຕົວນີ້ເດ ກໍມີແຕ່ໄປທີ່ edit extrusion ແລ້ວກັບຄືນໄປວາງໃສ່ແບບນີ້ຊື່ໆ ແລ້ວຂ້ອຍຈະໃສ່ເປັນ 60 ເຊັນແບບນີ້ເລີຍເນາະ. ແລ້ວຂ້ອຍຈະໂຫຼດໄປໃຊ້ເລີຍ ແບບທີ່ວ່າບໍ່ມີການປ່ຽນແປງກໍໄດ້ນະ ບົວຕົວນີ້ນະ. ກໍຊິປະມານນີ້ ແລະ ຕົວນີ້ເດ ປ່ອງແກ້ວຕົວນີ້ ຕິດໃສ່ແລະ edit family ແລະ ມີແຕ່ໄປທີ່ extrusion. ຫຼັງຈາກນັ້ນ ເຮົາຈະໃຊ້ຄຳສັ່ງ extrusion ນີ້ແຕ້ມໃສ່ນະ. ແນະນຳໃຫ້ເປີດໄປເປັນ hidden line. ຫຼັງຈາກນັ້ນໄປທີ່ extrusion ແລ້ວທຳການໄປທີ່ set pick a plane ໃຊ້ສີ່ຫຼ່ຽມນີ້ແຕ້ມເລີຍ. ແລ້ວມີແຕ່ໄປທີ່ offset ຕົວນີ້ ບົວຕົວນີ້ນ້ອຍໆ ເຮົາຈະທຳການໃຊ້ປະມານ 5 ເຊັນພໍນະ. ຖ້າມັນໃຫຍ່ກວ່ານີ້ມັນຈະບໍ່ງາມແລ້ວ. ມີແຕ່ໄປກົດທີ່ tab ຕົວນີ້. ຖ້າບໍ່ໄດ້ແບບນີ້ ມີແຕ່ກົດ Ctrl Z ໄປວາງໃສ່ ກົດ tab ມັນຈະໄດ້ແລ້ວນະ. ຫຼັງຈາກນັ້ນເຮົາຈະທຳການໄປໃສ່ຄວາມໜາໃຫ້ມັນ. ຄວາມໜານີ້ເຮົາຈະໃຊ້ເປັນ 50 ແບບນີ້. ແລ້ວສີຕົວນີ້ ຫຼືວ່າວັດສະດຸໃໝ່ ໄປສ້າງຕົວໃໝ່ໃຫ້ເລີຍ. ມີແຕ່ພວກເຈົ້າ rename ຈຸດນີ້ນະ ເຮົາຈະໃຊ້ເປັນ 1 2 3 ແບບນີ້ໃສ່. ແລ້ວໄປທີ່ appearance ແລະ ເລືອກໄປທີ່ color ແລະ ຕິດໃສ່ສີຂາວ ແລ້ວກົດໂອເຄ. ໄປທີ່ graphic ແລະ ຕິດໝາຍຖືກໃສ່, ກົດໂອເຄອອກໄປ, ກົດໝາຍຖືກໃສ່ແບບນີ້. ຫຼັງຈາກນັ້ນໄປທີ່ view ໜຶ່ງເນີ້ຍ ມັນຈະມີບົວຕົວນີ້ ແລ້ວໂຫຼດເຂົ້າໄປໃຊ້ງານເລີຍ, ກົດ no ແລ້ວ override ຕົວນີ້ເລີຍ ແລ້ວມັນຈະທຳການມີບົວແບບນີ້ນະ. ເຮົາຈະໃຊ້ວິທີໃດກໍໄດ້ໝົດນະ. ບາດນີ້ເຮົາຈະໄປຕົກແຕ່ງທາງຫຼັງເນາະ. ເດ້ ເຈົ້າແຕ້ມໃສ່ຕົວດຽວເດ້ ມັນຈະອອກມາໝົດແບບນີ້ນະ. ວິທີທີ່ວ່າໄປ edit ຢູ່ family ນີ້ນະ ຕິດໃສ່ທາງຫຼັງແບບນີ້ ແລ້ວເຮົາຈະທຳການໄປຕົກແຕ່ງບົວຕົວນີ້ໃຫ້ມັນແລ້ວຢູ່ໃນ EP ຕົວນີ້ເລີຍ. ແລ້ວເຮົາຈະມາສືບຕໍ່ຕົກແຕ່ງໃຫ້ມັນສຳເລັດບົວຕົວນີ້ຢູ່ໃນ EP ຕົວນີ້ເລີຍເນາະ. ມີແຕ່ໄປທີ່ຮູບດ້ານຫຼັງຕົວນີ້ ແລະ ມີແຕ່ໄປເປີດຈຸດນີ້ໄປເປັນຂາວດຳແບບນີ້ເນາະ ແລະ ໄປທີ່ Architecture ຄືເກົ່ານີ້ເລີຍນະ Model in Place ຕົວນີ້ເລີຍ ເລືອກໄປເປັນ Generic Model ຄືເກົ່າ. ເຮົາຈະໃຊ້ຄຳສັ່ງໝວດໝູ່ Extrusion ບໍ່ Sweep ຕົວນີ້ນະ ມາແຕ້ມໃສ່. ຈຸດນີ້ເຈົ້າຈະປ່ຽນຊື່ແນວໃດກໍໄດ້ ແຕ່ຂ້ອຍຈະໃຊ້ເປັນແບບນີ້ເລີຍ. ເຈົ້າຈະປ່ຽນຊື່ໄປເປັນບົວປະຕູປ່ອງຢ້ຽມກໍໄດ້ ມີແຕ່ກົດໂອເຄເຂົ້າໄປໃນແບບນີ້ ແລ້ວໄປທີ່ extrusion ຕົວນີ້ ແລ້ວໄປທີ່ set ນະ ໄປທີ່ pick a plane ໄປວາງໃສ່ແບບນີ້ ແລ້ວເຂົາຈະທຳການໄປແຕ້ມໃສ່ ແຕ້ມບົວຕົວນີ້ນະ ແຕ້ມບາດດຽວໃສ່ເລີຍ ປະຕູກັບປ່ອງແກ້ວຫ້ອງຄົວຕົວນີ້ນະ ແຕ້ມບາດດຽວໃສ່. ເສັ້ນຕົວນີ້ລືມອອກໄປ ແລ້ວໄປທີ່ offset ແລ້ວຄ່າ offset ຕົວນີ້ນະ ເຂົາຈະໃຊ້ເປັນ 80 ຖ້າປ່ອງຕົວນີ້ມັນໃຫຍ່ຢູ່ແລ້ວນະ ມີແຕ່ໄປເອົາເມົາສ໌ໄປວາງໃສ່ ມັນຈະມີສິນຄ້າ ແລ້ວກົດປຸ່ມ tab ຖ້າວ່າມັນບໍ່ໄປໝົດ ມີແຕ່ກົດ Ctrl Z ໄປວາງໃສ່ແບບນີ້ ແລ້ວກົດ tab ວາງໃສ່ ກົດ tab ວາງໃສ່ແບບນີ້ ແລ້ວທຳການໄປຕໍ່ຢູ່ໃນຈຸດນີ້ກ່ອນ ແລ້ວຈຸດນີ້ນະ ເລືອກປ່ຽນວັດສະດຸໃໝ່ໃຫ້ມັນ ມີແຕ່ພວກເຈົ້າຕິດໃສ່ຈຸດນີ້ ແລ້ວເສີດບົວ ມັນຈະມີບົວເສົາໂສ້ ບົວປະຕູປ່ອງຢ້ຽມ ເຂົາຈະໃຊ້ເປັນບົວປ່ອງຢ້ຽມແບບນີ້ ແລ້ວກົດໂອເຄນະ ແລ້ວກົດໝາຍຖືກອອກໄປ ມີແຕ່ກົດໝາຍຖືກອອກໄປຕື່ມ ນີ້ມັນຈະມີບົວຕົວນີ້ອອກມານະ ແລະຈຸດນີ້ດຽວເຂົາຈະໄປແຕ້ມໃສ່ເລີຍ ໃຫ້ມັນໝົດ ມີແຕ່ໄປທີ່ Architecture ແລະໄປທີ່ Component Model in Place Generic Model ກົດໂອເຄເຂົ້າໄປຕື່ມ ກົດໂອເຄໄປເລີຍ ແລ້ວ Extrusion ຄືເກົ່າ Set Pick a Plane ແລະມີແຕ່ເຈົ້າຈະໃຊ້ Pick Line ຕົວນີ້ກໍໄດ້ ຕິດໃສ່ Pick Line ແລະເລືອກໃສ່ ໂດຍທີ່ວ່າບໍ່ໃຊ້ເສັ້ນລາຍກໍໄດ້ ແລ້ວເຂົາຈະທຳການໄປ Offset ກົດ Tab ແລ້ວໄປຕໍ່ໃສ່ສອງຈຸດນີ້ ແລະມັນຈະຈື່ຕົວນີ້ໄປເລີຍ ຄວາມໜາຕົວນີ້ເດ້ 5 ເຊັນ ມີແຕ່ກົດໝາຍຖືກອອກໄປ ກົດໝາຍຖືກໄປຕື່ມ. ນີ້ ໃນບົວຕົວນີ້ບໍ່ແນ່ໃຈວ່າເມື່ອກີ້ເຮົາໄດ້ປ່ຽນແປງໃຫ້ມັນໜາບໍ່ ມີແຕ່ Edit in Place ຕິດໃສ່ແບບນີ້ ແລະຄວາມໜາຕົວນີ້ເດ້ ເປັນ 5 ເຊັນ ມີແຕ່ກົດໝາຍຖືກອອກໄປເລື້ອຍໆ ແລະຕອນນີ້ນະ ພວກເຈົ້າສາມາດໝູນທີ່ 3D ໄດ້ແລ້ວ ແລະສາມາດເປີດຈຸດນີ້ໄປເປັນ Sheet ນີ້ ໃນເຮືອນຂອງເຮົານະ ການຕົກແຕ່ງພາຍນອກນະ ກໍຊິປະມານນີ້ ແລະມີແຕ່ພວກເຈົ້າມີການຕົກແຕ່ງແນວໃດກໍສາມາດໄປຕົກແຕ່ງໃສ່ໄດ້ນະ ແລະການຕົກແຕ່ງເສົາໂສ້ແດ່ ບົວປະຕູປ່ອງຢ້ຽມກໍມີແຕ່ສິ້ນສຸດສ່ຳນີ້. ຖ້າວ່າຜູ້ໃດມີການຕົກແຕ່ງຕ່າງຈາກຈຸດນີ້ໄປ ກໍສາມາດໄປຕົກແຕ່ງໃສ່ໄດ້ນະ ແລະການໂບກຕົວນີ້ນະ ມີແຕ່ພວກເຈົ້າໃຊ້ Extrusion ໄປໂບກ ທີ່ວ່າທົ່ວໆໄປ ທີ່ວ່າເຮົາໂບກຜ່ານມານີ້ເລີຍເນາະ. ແລະວິດີໂອຕົວນີ້ຂ້ອຍກໍຂໍຈົບສ່ຳນີ້ ມີແຕ່ພວກເຈົ້າກົດເຊບໄວ້ເນາະ ແລ້ວເຮົາຈະໄປຮຽນໃນ EP ຕໍ່ໄປ.